ມາແຈ້ງຂ່າວດີເດັກນ້ອຍເນາະ ກໍວ່າຊິມາພາເພິ່ນໄປຊື້ເສື້ອຜ້າພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ USA ພີ່ນ້ອງເອີຍເນາະ ທີ່ມອບໝາຍໃຫ້ວາລາເນາະ. ວາລາກໍຊິມາຢ້ຽມມາຢາມເພິ່ນມື້ນີ້ເນາະ. ດຽວຊິຂຶ້ນໄປຢ້ຽມຢາມເດັກນ້ອຍກ່ອນພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ໂອ້ ໜຶ້ງເຂົ້າເຊົ້າບໍ່? ໂດຍ. ສະບາຍດີລິນດາ ສະບາຍດີ ກັນຍາ ສະບາຍດີ. ໂດຍ ມື້ນີ້ຊິມາແຈ້ງຂ່າວດີເດີ. ໂດຍ. ອັນນ່າ ກໍຄືວ່າຊິພາໄປຊື້ເສື້ອຜ້າແຫຼະ ຂ່າວດີກະ. ໂດຍ. ມື້ເຊົ້ານີ້ໄປຂໍເຂົ້າສານ. ໂອ້ ເຂົ້າສານຫັ້ນໃດ? ໂດຍ. ຂໍມາແຕ່ໃສຫັ້ນນະ? ຄັນໄດ້ຢູ່ບ້ານນີ້ແຫຼະ. ເຂົາໃຫ້ມາສ່ຳນັ້ນນະ? ໂດຍ. ໂອ້ ສູ້ໆ ອົດເອົາກ່ອນເດີ. ໂອເຄ ພານ້ອງໆເພິ່ນມາຮອດຕະຫຼາດແລ້ວພີ່ນ້ອງເອີຍ. ຊິພາເພິ່ນໄປຊື້ເສື້ອຜ້າກ່ອນ ໄປ ໄປພຸ້ນ. ເຈົ້າມັກແບບໃດ? ເລືອກເອົາເລີຍ. ເຈົ້າມັກແບບໃດ? ເອົາແບບໃດລູກ? ອັນນີ້ປ້າໄດ້ໃຫ້ວານ. ຕົວນີ້ນະເອື້ອຍເອົາໃຫ້ມື້ວານນະ. ມັກສີແບບນີ້ບໍ່ລູກ? ເລືອກເອົາເດີ ມັກຕົວໃດມັກເອົາ ເລືອກເອົາ. ມັກແບບນີ້ບໍ່? ເອົາບໍ່? ນີ້ ໂອ້ ມີໄຟດ້ວຍພີ່ນ້ອງເອີຍ ກະຕຸ່ນມີໄຟ. ເບິ່ງ ລອງເບິ່ງດູ ລອງສົບເບິ່ງຄັກໆດູ. ຮະເດ ພໍດີ ດີບໍ່? ມັນຂາດເນາະ. ເປັນຈັ່ງໃດ ລິນດາດີໃຈຢູ່ບໍ່? ໂດຍ ດີໃຈ. ກັນຍາດີໃຈຢູ່ບໍ່? ໂດຍ ດີໃຈ. ໂອ້ ດີໃຈພີ່ນ້ອງເອີຍເນາະ ເພິ່ນດີ. ອ້າວ ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະມາແຈ້ງຂ່າວດີເດັກນ້ອຍເນາະ ກໍວ່າຊິມາພາເພິ່ນໄປຊື້ເສື້ອຜ້າພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ USA ພີ່ນ້ອງເອີຍເນາະ ທີ່ມອບໝາຍໃຫ້ວາລາເນາະ. ວາລາກໍຊິມາຢ້ຽມມາຢາມເພິ່ນມື້ນີ້ເນາະ. ດຽວຊິຂຶ້ນໄປຢ້ຽມຢາມເດັກນ້ອຍກ່ອນພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ໂອ້ ໜຶ້ງເຂົ້າເຊົ້າບໍ່? ໂດຍ. ສະບາຍດີລິນດາ ສະບາຍດີ ກັນຍາ ສະບາຍດີ. ໂດຍ ເອົາ ຢູ່ດີມີແຮງບໍ່? ໂດຍ. ເຂົາບ່າວນ້ອຍບ່າວພອນມາຢູ່ບໍ່? ໂດຍ. ເຂົາມາຢ້ຽມມາຢາມເນາະ. ໂດຍ. ມື້ນີ້ຊິມາແຈ້ງຂ່າວດີເດີ. ໂດຍ. ອັນນ່າ ກໍຄືວ່າຊິພາໄປຊື້ເສື້ອຜ້າແຫຼະ ຂ່າວດີກະ. ໂດຍ. ເອົາຄົນ ມື້ເຊົ້ານີ້ໄປຂໍເຂົ້າສານ. ໂອ້ ເຂົ້າສານຫັ້ນໃດ? ໂດຍ. ຂໍມາແຕ່ໃສຫັ້ນນະ? ຄັນໄດ້ຢູ່ບ້ານນີ້ແຫຼະ. ເຂົາໃຫ້ມາສ່ຳນັ້ນນະ? ໂດຍ. ໂອ້ ສູ້ໆ ອົດເອົາກ່ອນເດີ. ພາເຮືອນນີ້ກໍຊິໄປແລ້ວເນາະ. ໂດຍ. ສົ່ງເສງ. ເວລາຝົນຕົກນີ້ພາກັນນອນຈັ່ງໃດແຕ່ກ່ອນ? ນອນຢູ່ນີ້ແຫຼະ. ເນາະ ໃຊ້ຜ້າອັນນີ້ເນາະ ຜ້າຖາບ ຜ້າແຖບ. ໂດຍ. ເຖິງແລ້ວ 10 ປາຍປີແລ້ວ. ລິນດາ ກັນຍາ ກິນເຂົ້າແລ້ວບໍ່? ພາກັນກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າເຊົ້າແລ້ວເນາະ. ໂດຍ. ປັ້ນເຂົ້າແລ້ວວ່າຊັ້ນ. ກິນກັບຫຍັງລະບັດນີ້? ກິນກັບອັນນັ້ນ ໄຂ່. ບ່າວພອນເອົາມາໃຫ້ຫັ້ນບໍ່? ໂດຍ. ລວກຕົ້ມໝີ່ເນາະ. ໂດຍ. ໂອ້ ກະຊິພາໄປເບິ່ງເສື້ອຜ້າເດີ. ໂດຍ. ໄປບໍ່? ໂດຍ ໄປ. ໄປຊະ ຊິພາທຸກຄົນໄປເບິ່ງເສື້ອຜ້າເດີ. ໂດຍ. ໄປ ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຕູ້ເພິ່ນ ພີ່ນ້ອງເອີຍ. ໄປ ໄປເລີຍ. ພີ່ນ້ອງ ໂອ້ ບໍ່ພອນບໍ່ ນັ້ນກໍຊື້ນ້ຳອະໄລ ຊື້ນ້ຳ ຊື້ໝໍ້ໜຶ້ງ ຊື້ຫຍັງມາໃຫ້ເນາະ. ໂດຍ. ຖ້ວຍບ່ວງ ບໍ່ພອນກໍວ່ານ້ອຍບໍ່? ໂດຍ. ໂອ້ ອັນນີ້ເກີບອັນບໍ່ພອນຊື້ໃຫ້ບໍ່? ໂດຍ. ໂອເຄຊະ ຖືເອົາໄປໜ່ອຍໄໝ ເກີບເຈົ້າ. ເດີກ່ອນເດີ ເອົາວະ. ເອັດອອກນະ. ເຮົາກໍໄປເບິ່ງແຕ່ເສື້ອຜ້າເນາະ. ເກີບໄດ້ແລ້ວພີ່ນ້ອງ. ເອົາ ທຸກຄົນ ດຽວຊິພານ້ອງໆເພິ່ນໄປຊື້ເສື້ອຜ້າກ່ອນເນາະ ນ້ອງໆທັງສອງຄົນ ນ້ອງກັນຍາກັບນ້ອງລິນດາ ສອງເອື້ອຍນ້ອງຜູ້ໜ້າສົງສານ ພີ່ນ້ອງເອີຍ. ຊິພາຂີ່ລົດຈັກໄປນີ້ແຫຼະ. ເອົາ ພີ່ນ້ອງເອີຍ ໄປພໍ້ກັນຢູ່ຕະຫຼາດເນາະ. ເອົາ ໂອເຄ ພານ້ອງໆເພິ່ນມາຮອດຕະຫຼາດແລ້ວ ພີ່ນ້ອງເອີຍ. ຊິພາເພິ່ນໄປຊື້ເສື້ອຜ້າກ່ອນ ໄປ ໃຫ້ຜູ້ ໂດຍ ດຽວຊິຊື້ຊ່ອຍດອກ. ນີ້ເນາະພີ່ນ້ອງ ນີ້ເສື້ອຜ້າເດັກນ້ອຍງາມໆ ພີ່ນ້ອງເອີຍ. ຊຶ່ງເພິ່ນກໍມາຮອດຮ້ານແລ້ວ ພີ່ນ້ອງເອີຍ. ເຫັນລົດບໍ່ນ້ອຍ. ແບບໃດ? ເຫັນມາເຈີບໍ່ນ້ອຍພໍດີເລີຍ. ບໍ່ນ້ອຍ ສະບາຍດີ ເດີ ທຳມະດາເດີ. ອັນນ່າ ລິນດາກັບກັນຍາຢາກໄດ້ຫຍັງ? ເສື້ອຜ້າ ໄປເລືອກເອົາໄປ ໃນໃສເສື້ອທີ່ເຈົ້າມັກ ທາງນອກເດ້ຊະ. ລູກມາແຍ່ງທາງນອກ ມາແຍ່ງພີ້. ເຈົ້າມັກໂຕໃດ? ມາພີ້ ມາແຍ່ງທາງນອກ ມາ ເຈົ້າຈັ່ງເຫັນ. ບໍ່ນ້ອຍມາຫຍັງບໍ່ນ້ອຍ? ຂ້ອຍມາທຸລະໜ້ອຍໜຶ່ງ. ໂອ້ ມາເບິ່ງສາດ. ໂອ້ ຊິຊື້ໄປໃຫ້ນ້ອງໆບໍ່? ແມ່ນ. ເຈົ້າມັກແບບໃດ? ເລືອກເອົາເລີຍ. ເຈົ້າມັກແບບໃດ? ເອົາແບບໃດລູກ? ນີ້ປ້າໄດ້ໃຫ້ວັນ. ແມ່ເຮົາໃຫ້ເບິດແລ້ວນີ້ວານນີ້. ເຈົ້ານະເປັນຄົນໃຫ້? ເອີ ເຮົານີ້ເປັນຄົນໃຫ້ວານ. ເອີ ເຫັນເຂົາຍ່າງມາຕະຫຼາດນີ້ບໍ່? ໂອ້ ແລະນີ້ໂຕເຮົາໃຫ້ອັນນີ້ນະ. ເກີບກັບບໍ່ນ້ອຍຊື້ໃຫ້ແລ້ວພີ່ນ້ອງ. ມາວ່ານີ້ຊື້ເຄື່ອງເລີຍ ໂຕນີ້ນະເອື້ອຍເອົາໃຫ້ມື້ວານນີ້. ມັກສີແບບນີ້ບໍ່ລູກ? ເລືອກເອົາເດີ ມັກໂຕໃດມັກເອົາ ເລືອກເອົາ. ເອົາອັນນີ້ບໍ່? ເອົາບໍ່? ເອົາສີມັນບໍ່ເປື້ອນນະລູກ ສີຕົວນີ້. ເລືອກເນາະ ເລືອກໃຫ້ນ້ອງນະ ລິນດາເລືອກໃຫ້ນ້ອງນະ. ເຈົ້າມັກໂຕໃດລະລູກ? ບໍ່ ກັນຍາ ກັນຍາມັກໂຕໃດ? ເອົາໃຫຍ່ສ່ຳນີ້ ເອີ ສ່ຳນັ້ນລະພໍດີ. ເອີ ເອົາສ່ຳນີ້ ໂຕນີ້ມັນນ້ອຍໂພດ. ເອົາຄົນລະສາມຊຸດ ເດີ ຄົນລະສາມຊຸດ. ມາພີ້ລູກ ມາເອົາ ມາເອົາຢູ່ພີ້ ມາເລືອກຢູ່ໃນພຸ້ນປະ. ກໍໃຫ້ນ້ອງເພິ່ນເລືອກກ່ອນພີ່ນ້ອງເອີຍ ມັກເສື້ອແບບໃດ? ອີນາງເອົາຊຸດນີ້ນະລູກ. ເອີ ນີ້ໆ ເອົາຊຸດນີ້ ຊຸດກັນໜາວເດີ. ເອີ ລາວເອົາໂຕນີ້ ໂຕເປັນຊຸດກັນໜາວ. ມັກບໍ່ ລິນດາ ມັກບໍ່ນີ້? ຊຸດກັນໜາວໃດ໋ ມັນຊິເຂົ້າລະດູໜາວແຫຼະ. ເອີ ເພາະວ່າເຈົ້ານະເອົາຊຸດກັນໜາວ ເສື້ອລະ ເບິ່ງ ເອົາເສື້ອແບບໜຶ່ງ ໂຕນີ້ບໍ່ເອົາ ສົມເອົາໄປໃຫ້ນ້ອງ ເພາະວ່າມັນຊິນຸ່ງໄປເຮັດໄປຫັ້ນໄປນີ້ບໍ່ໄດ້. ເອີ ມັນເປັນມະຍຸມະຍາອີກ. ເອີ ກິລາລະເອົາໃຫ້ຊຸດໜຶ່ງ ເບິ່ງ ເອື້ອຍຊິເອົາໃຫ້ລູກ ເອົາແບບ ເອົານຸ່ງແບບສະບາຍເນາະ ບໍ່ລະເນາະ. ເອີ ເອົານຸ່ງແບບສະບາຍກໍໄດ້. ເອີ ແບບວ່າເຮົາເອົາແບບໂຕມັນຄັກໆ ແລ້ວມັນເຂົ້າປ່າບໍ່ໄດ້ ເຮັດວຽກບໍ່ໄດ້ ມັນບໍ່ຄືແບບ ມັນຊິ ອັນນີ້ກໍຄືເຂົາຕ້ອງໃຊ້ໃນລະດູໜາວຈັກໜ້ອຍນີ້. ເອີ ແບບວ່າເຂົາໃສ່ໃນເຮືອນໃນຊານເຂົາ ເຂົາໄປລາງເທື່ອໄປໄຮ່ໄປນາ ໄປຫັ້ນໄປນີ້ ແບບມັນນຸ່ງແບບນີ້ມັນຊິອຸ່ນ. ເອີໆ ນີ້ແຫຼະ ເພາະວ່າມັນເຂົ້າສູ່ໜ້າໜາວແລ້ວພີ່ນ້ອງເອີຍ ອາກາດເຢັນແຫຼະ. ແມ່ນ ອັນ ນນີ້ລະຂອງເອື້ອຍ ອັນນີ້ລະຂອງເຈົ້າ. ຫາກໍໄດ້ ອີນາຫາກໍໄດ້ຊຸດສອງຊຸດ. ເອົາອີກຊຸດໜຶ່ງບໍ່ ບໍ່ລະ? ເອົາຊຸດ ເອົາອີກຊຸດໜຶ່ງ. ເອົາແບບສະບາຍ ເອົາຊຸດກິລາໄດ້ໄໝ? ກັນຍາ ມັກແບບໃດລູກ? ເຈົ້າມັກແບບໃດ? ໄປເລືອກເອົາໄໝ? ມັກບໍ່ລູກແບບນີ້? ເຈົ້າມັກແບບໃດ? ມັກບໍ່? ມັກບໍ່ແບບນີ້? ມັກບໍ່? ມັກບໍ່? ສົ້ງ ຢາກໄດ້ສົ້ງ. ເອີ ຢາກໄດ້ສົ້ງຫຼາຍກວ່າ. ເອົາສົ້ງກ່ອນກໍໄດ້. ສົ້ງຂາຍາວ ສົ້ງຂາຍາວ. ເອົາຄົນລະສາມຊຸດໃຫ້ເພິ່ນ. ສົ້ງຂາຍາວ ຫົວຫຍຸ້ມ ຫົວຫຍຸ້ມ ຫົວຫຍິ້ມ. ມາເຈົ້າ ຫາກໍໄດ້ໂຕໜຶ່ງ ເອົາຊຸດກິລາອີກຊຸດໜຶ່ງ ເບິ່ງ ເອົາສີນີ້ເນາະ ມັນຈະບໍ່ເປື້ອນ. ແລ້ວບັດນີ້ ຕາມໃຈແມ່ຄ້າພີ່ນ້ອງເອີຍ ບາດນີ້. ເອົາແບບ ເອົາ ມັນຈັ່ງບໍ່ເປື້ອນ ຄຳເຂົາ ເອີ ມັນຊິງາມ ຈັ່ງຊີ້. ເອົາສີຫຍັງນະ? ເອີ ເລືອກເອົາ. ມັກໃສ່ເສື້ອກິລາ ຊື້ຍາມໃດ ໂຕໃດໃຫຍ່ໆ ແລ້ວ. ເອີ ເອົາໂຕນີ້ເນາະ. ໂອ້ ງາມ. ຂອງເຈົ້າໄດ້ສະ ບໍ່ເອົາບໍ່ລິນດາ? ເລືອກເອົາ. ຜູ້ໄປເບິ່ງທາງຜູ້ຄຳສົ່ງນະ ໄປເບິ່ງໄອ້ສົ້ມໄປ. ບໍ່ ເຂົາເລືອກເອົາສີ ເຂົາບໍ່ຊິຢາກໄດ້ເສື້ອແບບນີ້. ນີ້ພີ່ນ້ອງເອີຍ ແບບນຸ່ງໃນເຮືອນນະລູກ ມັນສະບາຍນະ. ມື້ນີ້ກໍພາເພິ່ນມາແຕ່ເຊົ້າໆເລີຍພີ່ນ້ອງ. ເອົາຢີນໃຫ້ເພິ່ນໂຕໜຶ່ງ ນ້ອງລິນດາພີ່ນ້ອງເອີຍ. ກັນຍາກໍໃຫ້ເອື້ອຍເປັນຄົນເລືອກໃຫ້ພີ່ນ້ອງເອີຍ ບາດນີ້. ອັນນີ້ເປັນສູດ ເອົາຫຍັງອີກບາດນີ້ຫັ້ນ? ບໍ່ ບໍ່ລະ. ຫຶ? ເອົາຫຍັງອີກບາດນີ້ຫັ້ນ? ຈັກຊຸດແລ້ວ? ເບິ່ງດູຜູ້ ຕັ້ງແຕ່ໃດ ຂອງເອື້ອຍຂອງນ້ອງ ຂອງ ເອົາເລືອກຄົນລະສາມຊຸດ. ອັນນີ້ນະ ຂອງນ້ອງ ຂອງເອື້ອຍນີ້. ນີ້ໂຕນີ້ນະ ເອີ ຂອງນ້ອງ ຂອງເອື້ອຍ ອັນນີ້ລຸ່ມມານີ້ຂອງນ້ອງ ເບິ່ງ ເອີ ໄປຊົມເບິ່ງໃຫ້ ເບິ່ງດູ ໄລ່ເບິ່ງ. ນ້ອງມາຫາກໍໄດ້ສອງຊຸດໜຶ່ງ. ເອົາຊຸດແບບໃດບາດນີ້ນະ? ເອົາທັງຄົນລະສາມຊຸດນະ. ມັນໄດ້ແລ້ວບໍ່ ສົ້ງຂາຍາວນະນ້ອງນະ? ຫາກໍໄດ້ຊຸດໜຶ່ງ. ເອົາອີກ ເອີ ເດໆ ພໍດີເລີຍ. ແມ່ຄ້າກໍເມົາແລ້ວ. ບໍ່ ເອົາໂຕແບບວ່າເຂົາ ເອົາມາແລ້ວພໍດີ ຈົດ ເອີ ຈົດບິນມານຳເລີຍເດີ. ພໍແລ້ວ ຄົນລະສາມຊຸດເນາະ. ເອົາຊຸດໄປກ່ອນ ແບບວ່ານຸ່ງໃນເຮືອນໃນຊານ ແລ້ວກະກັນໜາວພີ່ນ້ອງເອີຍ ລະດູໜາວນຳແດ່ພີ່ນ້ອງເອີຍ. ເອົາແບບບໍ່ ເອົາແບບ ເປັນຈັ່ງໃດລູກ ງາມຢູ່ບໍ່ເສື້ອ ມັກຢູ່ບໍ່? ໂດຍ ມັກ. ມັກຢູ່ເນາະ. ພີ່ນ້ອງ ກໍຊິໃຫ້ທາງແມ່ຄ້າເພິ່ນນັ້ນໄລ່ເບິ່ງພີ່ນ້ອງ ບໍ່ຮູ້ວ່າມັນຊິຖືກເທົ່າໃດ. ເກີບນີ້ຄົນລະຄູ່ແລ້ວບໍ່ນີ້? ເອົາອີກບໍ່ ຄົນລະຄູ່ ເອົາອີກບໍ່? ເອົາກໍເລືອກເອົາ. ເຈົ້າຢາກໄດ້ອີກບໍ່? ເອົາ ເລືອກໃຫ້ນ້ອງນຳ ຄົນລະຄູ່. ເຈົ້າມັກອັນໃດລູກ? ເດ້ນີ້ຂອງເຈົ້າ ລິນດານີ້ ແບບສີກໍງາມເດ້ນີ້ ນີ້ໆໆ ແບບໃສ່ສົບນີ້ ຫຼືແບບໃດ? ແບບລາຍໆນີ້ບໍ່? ນີ້ ໂອ້ ມີໄຟດ້ວຍພີ່ນ້ອງເອີຍ ກະຕຸ່ນມີໄຟ ເບິ່ງ ລອງເບິ່ງດູ ລອງສົບເບິ່ງ ລອງສົບເບິ່ງດູລູກ. ໂອ້ ມີໄຟນຳ. ໂອ້ ພໍດີບໍ່? ນ້ອຍ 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 ຄືພໍດີ ພໍດີ ຕີນເບິ່ງ ເບິ່ງ ເບິ່ງດູ ເບິ່ງຄັກໆດູ ຫັ້ນເດ ພໍດີ ດີບໍ່? ມັນຂັດ ຢາກໄດ້ໃຫຍ່ກວ່ານີ້. ເອົາແບບໃດ? ເອີ ວ່າເອົາແບບໃດ? ກາພະ ການີ້ເພິ່ນວ່າຍັງນ້ອຍ ມັກແບບນັ້ນ. ນີ້ ເທົ່າໃດລູກອັນນັ້ນນະ? ເບິ່ງມາດູ ເປີດປ້າເບິ່ງດູ. ນີ້ໂຕນີ້ໃຫຍ່ແລ້ວບໍ່ນີ້? ເອີ ໂຕນີ້ເບິ່ງ ເບິ່ງ ຄືກັນ ເບີຫຍັງນະ? ມີໄຟນຳພີ່ນ້ອງເອີຍ. ໂຕນ້ອຍ ເອີ ຄັນໂຕນີ້ໃຫ້ໃຫຍ່ ສະໄຕລ໌ດຽວລູກ. ເອີ ແບບດຽວກັບເຈົ້າຊື້ຫັ້ນແຫຼະ. ບໍ່ໄດ້ ບໍ່ ເອົາໂຕແບບໃໝ່ນີ້ ນີ້ ຫຼືເອົາແບບນີ້ບໍ່? ນີ້ໆໆໆ ເອີ ແບບນັ້ນໂພດໄດ້ລູກ. ນີ້ໆໆ ຫຼືຊິເອົາແບບນັ້ນບໍ່? ນີ້ແບບນີ້ກໍງາມ ນີ້ໆ ແບບນີ້ກໍງາມ ນີ້ ເອົາ ເອີ ແບບນີ້ກໍງາມ ນີ້ແບບນີ້ແຫຼະ. ເອີ ລອງເບິ່ງດູ ມັນຄືຊິໃຫຍ່ແທ້ ໃຫຍ່ໂພດລະບັດນີ້. ຮະ ໃຫຍ່ ໃຫຍ່ເລີຍແຫຼະ. ໃຫຍ່ກໍເອົາແບບນີ້ນີ້. ພໍດີເຈົ້າ ເຈົ້າກໍເອົາ ພໍດີເຈົ້າກໍເອົາ. ອັນນີ້ມາລອງເບິ່ງຄູ່ນີ້. ມື້ນີ້ກໍພາເພິ່ນມາຊື້ເສື້ອຜ້າ ແລ້ວກໍຮອງເທົ້າພີ່ນ້ອງ ຕາມຈຸດປະສົງຂອງທາງອັນຕູ້ USA ນະເນາະ. ອັນນີ້ກໍຄືນ້ອງໆເພິ່ນນີ້ລູກກຳພ້າພີ່ນ້ອງເອີຍເນາະ. ເຈົ້າໄດ້ໃສ່ໄດ້ແລ້ວ ໃສ່ ພໍດີບໍ່? ເບິ່ງ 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 ເອົາແບບນີ້ແລ້ວມັນຊິທົນລູກ ເອົາຕົວມັນທົນ ເຮົາໃສ່ໄປຫັ້ນໄປນີ້. ທາງແມ່ຄ້າເພິ່ນກໍຈັດແຈງໃຫ້ເດັກໆເພິ່ນພີ່ນ້ອງ. ຄັນບາງເທື່ອເຂົາຊິມັກງາມໆ ບັດໃສ່ເຂົ້າປ່າບໍ່ໄດ້. ບາງເທື່ອເຮົາກໍຢາກໄປຫາໜໍ່ໄມ້ຫົວມັນຂຸດຈິຫຼໍ່. ເດັກນ້ອຍເພິ່ນໄປຂຸດຈິຫຼໍ່ ຫາໜໍ່ໄມ້ຫາກິນຫາຢາກຫັ້ນເດ້. ຫາຢູ່ຫາກິນ. ເພິ່ນຊິຢາກໄດ້ຜູ້ລູກເອົາໄປຫາເອື້ອຍສົ່ງ ຄັນເຂົາຫາເອງເຂົາ ແລ້ວເຂົາຢາກເນັ້ນແຕ່ຄູ່ງາມໆ ແລ້ວໃສ່ເຂົ້າປ່າບໍ່ໄດ້. ໄດ້ແຫຼະເນາະ ຄົນລະຄູ່. ໂອ້ ສີແດງ ແດງປີເລີຍຕົວນັ້ນ. ໂອ້ ນີ້ ນີ້ພີ່ນ້ອງ ຕອນເຊົ້າເນາະ ຍັງມືດໆຢູ່ເນາະ. ຍັງບໍ່ຢາກເຫັນຮຸ່ງ ຍັງບໍ່ຢາກເຫັນຮຸ່ງເລີຍ ເຈ້ເພິ່ນງົວງົມມືດຢູ່. ຄືມືດແທ້ເຈ້. ຖ່າຍ ຖ່າຍໝ່ອງນີ້ເດີ. ບໍ່ ພໍດີແຫຼະ ຢ່າມັນແຫຼະ ເວົ້າຫຍອກເພິ່ນ. ໝູຂຸດແມວແຖວນີ້ແຫຼະ. ຄັນມືດກໍຊິໃຫ້ໄຕ່ພາຍນະ ຄັນນີ້ກໍ ຢາກໄຕ່ພາຍນະ. ໄອ້ຫຼ້າວ່າມືດ ອັນນ່າ ມືດກໍຊິໃຫ້ໄຕ່ພາຍແຫຼະ. ອີຫູມັນຊິຖອດດອກພາຍ. ກໍເຫັນດອກພາຍໄກໆ. ພໍບໍ່? ເທົ່າໃດທັງເບິດ? 860,000. ແລ້ວກໍຊິເຫຼືອກໍຊິຊື້ຂອງຢູ່ຂອງກິນໄປໃຫ້ເພິ່ນນຳແດ່ພີ່ນ້ອງເອີຍ. ເອົາ ຫາຖົງມາໃສ່ໃຫ້ ຄົນລະສາມຊຸດ. ແປັບໜຶ່ງ ເຂົ້າໄປໃສ່. ນີ້ເນາະພີ່ນ້ອງເນາະ ທາງແມ່ຄ້າເພິ່ນກໍເກັບເຂົ້າຖົງໃຫ້ເນາະ. ນີ້ທັງເບິດກໍ 8,000,060 ເບາະ? 860,000. ວ່າ ເວົ້າຜິດພີ່ນ້ອງເອີຍ ຕະຫຼົກກັນເລີຍ. 860,000 ກີບພີ່ນ້ອງເອີຍເນາະ. ກໍຈະໃຊ້ເງິນທາງແມ່ຕູ້ USA ພີ່ນ້ອງເອີຍເນາະ. ມີຖົງສີ ຫຼາຍຖົງສີ. ອ້າວ ໂອເຄເນາະ ທັງເບິດກັບ 800,000 ເນາະ. ເອົາ ນັບເອົາ ວ່າລະກໍໃຊ້ເງິນຂອງແມ່ຕູ້. ສອງ ສາມ ສີ່ ຫ້າ ຫົກ ເຈັດ 860,000 ດຽວທອນໃຫ້. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 60,000 ທອນ 40. ທອນ 40 ທອນ 40 ພີ່ນ້ອງເອີຍ. ມີບໍ່? ລາວປູກໃນໃສລະ ເຮືອນລາວທາງອັນນັ້ນ ທາງໜ້າຫຼືທາງຫຼັງ? ພີ່ນ້ອງ ເງິນທອນເນາະ. ອ້າວ ບາດນີ້ ໄປ ໄປຊື້ອັນຂອງກິນ ຊິກິນຫຍັງບາດນີ້? ຂອບໃຈເດີແມ່ຄ້າເດີ. ຂອບໃຈເດີ. ມີຫຍັງນະ? ໃຫ້ເຈົ້າຊື້ນ້ຳ ພີ່ນ້ອງ. ເຮີ້ຍ ອັນນ່າ ເພິ່ນຍັງຮ້ອງນຳຢູ່ ມີຂອງແຖມ. ແມ່ຄ້າກໍໃຈດີອີ່ຫຼີພີ່ນ້ອງເອີຍ ມີຂອງແຖມມາໃຫ້ ມີຂະໜົມໃຫ້ເດັກໆນຳອີກ. ໂອ້ ຂອບໃຈເດີແມ່ຄ້າເດີ ແມ່ຄ້າຄົນສວຍ ຄົນສວຍໃຈດີພີ່ນ້ອງເອີຍ. ໄປ ເດັກໆເພິ່ນ ເອົາປີ້ງໄກ່ບໍ່? ເດ້ ເລືອກເອົານີ້ ນີ້ ເອົາໄປກິນກັບເຂົ້າ. ເຈົ້າຊິກິນຫຍັງ? ຊິເອົາປີ້ງໄກ່ ຫຼືຊິເອົາອັນນະ ລູກຊີ້ນ? ເອົາລູກຊີ້ນນຳແດ່ ປີ້ງໄກ່ນຳແດ່ກໍໄດ້. ເອົາ ເອົາ ໃຫ້ເດັກໆເລືອກເອົາ. ເອົາຕົວໃຫຍ່ ເອົາຕົວນ້ອຍໃສ່ດີລະຫຼ້າເອີຍ ຂຶ້ນເມືອໃຫ້ເປັນເດັກນ້ອຍນຳກິນນະ ຫຼາຍໆຄົນຢູ່ຕະຫຼາດ. ເທົ່າໃດ? 20 ອັນນີ້ກໍ 20 ເປັນ 40 ເອົາໃສ່ອີກລະຫຼ້າ. ຈັ່ງໃດບັດຂຶ້ນເມືອບັດລູກຄົນນັ້ນເດ້ຊິຍາກ. ເອົາ ພໍແລ້ວ ໄປ ເມືອບາດນີ້ ພີ່ນ້ອງເອີຍ ດຽວມາ ມາຊື້ ອັນນ່າ ຊິໄປສົ່ງເພິ່ນຢູ່ເຮືອນກ່ອນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ເວລາກໍຊິໄປສົ່ງເພິ່ນຢູ່ເຮືອນເນາະ. ໂອເຄ ແລະ ນ້ອງລິນດາກັບກັນຍາພີ່ນ້ອງເອີຍ ຊື້ເຂົ້າຂອງໃຫ້ເພິ່ນມື້ນີ້ກໍເນາະ ກະເປັນເງິນຂອງທາງອັນແມ່ຕູ້ USA ເນາະ ພີ່ນ້ອງເອີຍເນາະ. ເພິ່ນກະໄດ້ໂທມາບອກບ່າວຫຼ້າເນາະ ເພິ່ນວ່າເງິນທີ່ເຫຼືອກໍພາອັນເດັກໆເພິ່ນໄປອັນຊື້ເສື້ອຜ້າ ເພິ່ນວ່າພີ່ນ້ອງ. ນີ້ ໂອເຄພີ່ນ້ອງເອີຍ ທາງບ່າວຫຼ້າກໍໄດ້ມາສົ່ງນ້ອງໆເພິ່ນທັງສອງຄົນແຫຼະ ນ້ອງລິນດາ ນ້ອງກັນຍາເນາະ. ອັນນີ້ກະເປັນອັນຈຸດປະສົງຂອງທາງອັນແມ່ຕູ້ USA ເພິ່ນເນາະ ໃຫ້ພາເດັກໆໄປຊື້ເສື້ອຜ້າເນາະ. ຄືວ່າເສື້ອຜ້າບໍ່ມີເລີຍແມ່ນບໍ່? ໂດຍ. ເສື້ອຜ້າຄາຄີງພີ່ນ້ອງເອີຍ. ອັນນັ້ນບໍ່ ກະເປົາລາຍໆທີ່ເພິ່ນພາຍມາບາງຫັ້ນນະ? ໂດຍ. ກະເປົາຂາດໆເນາະ. ພີ່ນ້ອງເອີຍເນາະ ເປັນຈັ່ງໃດ ອັນລິນດາດີໃຈຢູ່ບໍ່? ໂດຍ ດີໃຈ. ກັນຍາດີໃຈຢູ່ບໍ່? ໂດຍ ດີໃຈ. ໂອ້ ດີໃຈພີ່ນ້ອງເອີຍເນາະ ເພິ່ນດີໃຈຫຼາຍພີ່ນ້ອງເອີຍເນາະ. ກະຊິໃຫ້ທາງອັນນ້ອງລິນດາ ແລ້ວກະປ້າເພິ່ນຂອບບຸນຂອບຄຸນເດີ. ໂດຍ. ຂອບບຸນຂອບຄຸນອັນທາງແມ່ຕູ້ USA ເດີ. ໂດຍ. ເອົາ ຂອບບຸນຂອບຄຸນເພິ່ນ ເນາະ. ຂອບໃຈຫຼາຍໆເດີ ທາງແມ່ຕູ້ USA ໃຫ້ລ່ຳໃຫ້ລວຍເດີ ໃຫ້ມີເງິນ ສາທຸ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລວຍເດີ ສາ ສາທຸ. ໂອ້ ພີ່ນ້ອງເອີຍເນາະ ໃຫ້ແຂງແຮງເດີ. ໂດຍ ໂດຍ ໂດຍ. ເອົາ ຂອບບຸນຂອບຄຸນທາງແມ່ຕູ້ເພິ່ນເນາະ ທາງນ້ອງໆເພິ່ນກະອັນອວຍພອນໃຫ້ແລ້ວເດີແມ່ຕູ້. ເງິນຂອງເຈົ້າກໍຂໍໃຫ້ເປັນເງິນແກ້ວເງິນທິບເດີແມ່ຕູ້ເດີ. ທານໄປແລ້ວກໍໄຫຼຄືນມາຄືເກົ່າເດີ. ທານມື້ເຊົ້າໄຫຼເຂົ້າມື້ແລງເນາະ. ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ ພີ່ນ້ອງເອີຍເນາະ. ຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເດີແມ່ຕູ້ເດີ. ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງເຈົ້າເດີແມ່ຕູ້ເນາະ. ບຸນຮັກສາເທວະດາຄຸ້ມຄອງ ພີ່ນ້ອງເອີຍເນາະ. ເອົາ ກະບໍ່ມີຫຍັງຫຼາຍເນາະ ຄລິບນີ້ກະເປັນການມາຢ້ຽມມາຢາມ ແລ້ວກະມາແຈ້ງຂ່າວດີນ້ອງໆເພິ່ນ ພາໄປຊື້ເສື້ອຜ້ານີ້ແຫຼະ ພີ່ນ້ອງເອີຍເນາະ. ກະສົງສານທາງອັນນ້ອງກັນຍາ ແລ້ວກະນ້ອງລິນດາ ພີ່ນ້ອງເອີຍ ຜູ້ເປັນເອື້ອຍເນາະ. ສູ້ໆຕໍ່ໄປເດີ. ໂດຍ. ສູ້ໆຕໍ່ໄປເນາະ. ທາງບ່າວຫຼ້າກະ ແລະກະທີມງານກະຊິເຂົ້າມາຢ້ຽມຢາມຊຸມເຈົ້າເລື້ອຍໆເດີ. ໂດຍ. ປ້າກະຢູ່ນຳຫຼານບໍ່? ໂດຍ. ມານອນນຳຫຼານບັດນີ້ ເປັນຫ່ວງເນາະ. ໂດຍ. ຈົນບໍ່ໄດ້ໄປນອນນາເນາະ. ໂດຍ. ສູ້ໆເດີ. ອັນເປັນຈັ່ງໃດກໍອົດເອົາກ່ອນເນາະ. ຈະຊິເຮັດຈັ່ງໃດ? ອັນເລື່ອງລາວຊີວິດຂອງຊຸມເຈົ້າກະນີ້ແຫຼະ ພີ່ນ້ອງເອີຍ ຄືທຸກຄົນໄດ້ເຫັນຫັ້ນແຫຼະ. ພໍ່ແມ່ກໍຕາຍເບິດເນາະ ຍັງເຫຼືອອາໄສຢູ່ນຳປ້າ ກໍຍັງໄຄແຕ່ປ້າ ອັນກັບລຸງເພິ່ນໃຈດີເນາະ. ໂດຍ. ໄປຮັບເອົາມາຢູ່ນຳເນາະ. ໂດຍ. ສູ້ໆເດີ. ນີ້ແຫຼະສະພາບເຮືອນປ້າລຸງມາຢູ່ນຳກະ ມັນບໍ່ໄດ້ຮົ່ວບໍ່ເຮືອນເຈົ້ານີ້? ຮົ່ວ. ເບິ່ງດູ ຮົ່ວແລ້ວພີ່ນ້ອງ ເບິ່ງດູ ສັງກະສີຊອດທະລຸປຸໂປ່ງເນາະ. ໜ້າສົງສານຄອບຄົວນີ້ຄືກັນນະ ທັງປ້າທັງລຸງເພິ່ນກໍໄດ້ພີ່ນ້ອງ. ຝົນຕົກກໍບໍ່ມີບ່ອນຢູ່. ອັນນີ້ຫັ້ນໄດ໋. ໂດຍ. ສູ້ໆ ອົດເອົາກ່ອນເນາະ. ຢູ່ນາກະເຂບ. ຢູ່ນານະ ມຸງເພບັດ. ອໍ ຢູ່ນາຫັ້ນໃດ໋. ບ່ອນຢູ່. ຢູ່ນາເຈົ້າຫັ້ນໃດ໋. ໂດຍ. ໂອ້ ອົດເອົາກ່ອນ ອົດເອົາ ພາຫຼານໆສູ້ໄປກ່ອນເດີ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ ຄອບຄົວນີ້ກໍໄດ້ເນາະ. ອັນຫຼັງຈາກທີ່ວ່າລະ ອັນເຫັນນ້ອງໆເພິ່ນຂາຍອັນໜໍ່ໄມ້ເນາະ ປະຕຸງປະຕີນເປົ່າ ພີ່ນ້ອງເອີຍ ດ້ວຍຄວາມສົງໄສກໍເຂົ້າໄປຖາມຫັ້ນແຫຼະພີ່ນ້ອງເອີຍ. ກໍມາຮູ້ຄວາມຈິງວ່າເປັນລູກກຳພ້າເນາະ. ໂດຍ. ເປັນລູກກຳພ້າໜ້າກຳພອຍ ເປັນລູກກຳພອຍເລີຍແຫຼະ ບໍ່ມີພໍ່ບໍ່ມີແມ່ພີ່ນ້ອງເອີຍເນາະ. ຊີວິດຕັ້ງອາພັບອີ່ຫຼີ ແລ້ວກະປ້າລຸງກໍມາຮັບເອົາພີ່ນ້ອງເອີຍ ຮັບເອົາມາຢູ່ນຳເນາະ ທັງຍ່າໄລ່ໜີເນາະ. ໂດຍ. ອັນນີ້ກະ ບ່າວຫຼ້າກໍຍັງແປກໃຈຢູ່ ຄົນແຖວນີ້ບາງຄົນເຂົາກໍດີເນາະ. ໂດຍ. ບາງຄົນເຂົາກໍໃຈດຳເນາະ. ໂດຍ. ໄລ່ໜີເນາະ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ກະ ຫຼືວ່າມັນເປັນແນວໃດ ເພິ່ນລ້ຽງບໍ່ໄຫວບໍ່ ຫຼືແນວໃດ? ໂດຍ. ລາວກໍທຸກບໍ່? ໂດຍ ທຸກ ປູ່ຍ່າ ຍ່າຢູ່ພຸ້ນກໍທຸກ. ທຸກກໍຄືບໍ່ໃຫ້ຊຸມເຈົ້າໄປເອົາດີໆນະ ບໍ່ຈຳເປັນຕ້ອງໄລ່ເນາະ ລິນດາເນາະ. ໂດຍ. ໄລ່ຕະຫຼອດເລີຍເນາະ. ໂດຍ. ເລື່ອງລາວຊີວິດນີ້ພີ່ນ້ອງເອີຍ ກໍໜ້າສົງສານເນາະພີ່ນ້ອງ ບໍ່ຖືກກັບໃຜກໍບໍ່ຮູ້ເນາະ. ອັນນີ້ເລື່ອງຈິງເລີຍທີດຽວເນາະ. ໂດຍ ຈິງ. ເນາະພີ່ນ້ອງເອີຍ ເລື່ອງຈິງພີ່ນ້ອງເອີຍເນາະ ຊີວິດຈິງຍິ່ງກວ່າລະຄອນເນາະ. ນີ້ແຫຼະ ນ້ອງອັນນ່າ ກັນຍາກໍອາຍຸ 7 ປີເນາະ. ໂດຍ. ລິນດາ 11 ປີບໍ່ ຫຼື 12? 12 ປີ. ໂດຍ. ໂດຍທີ່ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເລີຍບໍ່? ໂດຍ. ບໍ່ມີໂອກາດໄດ້ເຂົ້າໂຮງຮຽນເລີຍເນາະ. ໂດຍ. ສູ້ໆກ່ອນເດີ ອົດເອົາ. ໂດຍ. ຖ້າເຂົ້າໂຮງຮຽນນີ້ ປໍຫຍັງເຄີຍເຂົ້າຢູ່ບໍ່? ເຄີຍເຂົ້າ ແຕ່ແມ່ຕາຍກໍອອກ ບໍ່ມີເງິນສົ່ງ. ອໍ ຈັກປີແລ້ວອອກໂຮງຮຽນມານີ້? ປີໜຶ່ງ. ຖ້າເຂົ້າໂຮງຮຽນມັນຊິຖືກປໍຫຍັງປັດຈຸບັນນີ້? ປໍ 4 ປໍ 5. ອໍ ພີ່ນ້ອງເອີຍເນາະ ມັນກໍນີ້ແຫຼະ ເວົ້າເລື່ອງຖານະຄອບຄົວນີ້ແຫຼະພີ່ນ້ອງເອີຍ ເລື່ອງອັນຜູ້ປົກຄອງນັ້ນແຫຼະ ມັນບໍ່ມີໃຜພີ່ນ້ອງເອີຍ. ທາງອັນປ້າລຸງກໍຄືເຫັນແຫຼະ ສະພາບເຮືອນຊານ ເບິດໃນເຮືອນໃນຊານກໍມີເທົ່ານີ້ເນາະ. ໂດຍ. ໝໍ້ແຫກແຕກກະໂປະກໍບໍ່ໄດ້ມີອີ່ຫຍັງພີ່ນ້ອງ ເບິ່ງດູ ມີແຕ່ບ່ອນຢູ່ບ່ອນນອນຊົ່ວຄາວນີ້ ນີ້ ສາດກໍບໍ່ມີ ສາດກໍບໍ່ມີເລີຍເນາະ. ໂດຍ. ໂອ້ຍ ຮອບໜ້າຊິພານ້ອງໄປຊື້ສາດ ເງິນ ທັງເງິນແມ່ຕູ້ເຫຼືອ ມັນກໍເຫຼືອຢູ່ ແລ້ວເວລາຊິພານ້ອງໆເພິ່ນໄປຊື້ສາດອີກເດີ. ໂດຍ. ອັນຮອບໜ້າເນາະ. ໂດຍ. ຫຼືວ່າຕອນແລງກໍໄດ້ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບລົງກ່ອນພີ່ນ້ອງເອີຍ ແຕ່ພຽງເທົ່ານີ້ເນາະ. ຄລິບໜ້າເວລາຊິພານ້ອງໆເພິ່ນໄປຊື້ສາດໃໝ່ອີກທີໜຶ່ງ ລືມໄປວ່າເພິ່ນບໍ່ມີສາດເນາະ. ໂດຍ. ເວລາກໍຊິໄດ້ຊື້ສາດມາໃຫ້ ມາປູພໍໄດ້ຢູ່ຊົ່ວຄາວໄປກ່ອນເນາະ. ສົງສານມັນ ອັນນ່າ ແບບວ່າຖ້າມີຜູ້ໃຈບຸນເຫັນເນາະ ຫຼືວ່າຜູ້ໃດຢາກອັນຊ່ອຍເຫຼືອທາງອັນນ້ອງກຳພ້າທັງສອງຄົນນີ້ພີ່ນ້ອງເອີຍ ທາງວາລາກໍຍິນດີເປັນສະພານບຸນໃຫ້ເນາະ. ໃນເລື່ອງຂອງເຮືອນຂອງຊານນີ້ຄືບໍ່ມີເນາະ. ໂດຍ. ພວກເຂົານີ້ກໍຄືຊິອາໄສຢູ່ນຳເຈົ້າໄປຊີ້ຕະຫຼອດແຫຼະເນາະ. ໂດຍ. ຖ້າບໍ່ມີກໍໄດ້ພີ່ນ້ອງ ສົງໄສເພິ່ນກໍຊິໄດ້ຢູ່ນຳປ້ານຳລຸງນີ້ແຫຼະພີ່ນ້ອງເອີຍເນາະ. ນ້ອງອັນລິນດາກັບກັນຍາ ໃນໃຈວາລາກໍຢາກມີເຮືອນ ຢາກໃຫ້ເພິ່ນມີເຮືອນມີຊານນັ້ນແຫຼະພີ່ນ້ອງເນາະ ແຕ່ວ່າມັນເວົ້າເຖິງເລື່ອງງົບປະມານເນາະພີ່ນ້ອງເນາະ ວ່າອັນຊິມີໃຜຊ່ວຍເນາະ ຫຼືວ່າມັນ ເພາະວ່າເງິນຄຳຊຸມື້ນີ້ມັນກະຄ່ອນຂ້າງຈະຫາຍາກ ຜູ້ໃຫຍ່ເພິ່ນກະຄ່ອນຂ້າງຈະຫາເງິນຍາກ ແຕ່ລະໝ່ອງແຕ່ລະບ່ອນກໍໄດ້ເດີ ສູ້ອົດເອົາກ່ອນເນາະ. ໂດຍ. ຖ້າມີບຸນວາດສະໜາກະຄືຊິໄດ້ຢູ່ດອກເຮືອນຊານເນາະ. ໂດຍ. ຖ້າບໍ່ມີກະຢູ່ນຳປ້າເດີ. ໂດຍ. ຢູ່ນຳປ້າເຮົາກະຄອຍອັນນີ້ແຫຼະ ແອ້ມອີ່ຫຍັງເອົານີ້ແຫຼະ ຢູ່ໄປກ່ອນເນາະ. ທາງປ້າກະມີລູກສີ່ຄົນບໍ່? ໂດຍ. ເວລາເຂົາຢູ່ນຳກັນນີ້ ເຂົາບໍ່ອັນນ່າກັນບໍ່ ບໍ່ສໍ້ກັນບໍ່ເດັກນ້ອຍ? ກໍສໍ້ແລ້ວ. ສໍ້ຢູ່. ແມ່ພໍ່ຮ້າຍກໍອົດເອົາເລັກນ້ອຍ. ລູກເຈົ້າເຂົາກໍ ໃຫ້ຕີກັນ ເຂົາວ່າຖືກຕ້ອງ. ເບິ່ງອັນນັ້ນ ເອື້ອຍນ້ອງກໍບໍ່ມີ ອັນນັ້ນແມ່ພໍ່ຕາຍໝົດ ຊິຢູ່ບ້ານໃດລູກເອີຍ ເຂົາວ່າ ເຈົ້າກໍຮ້າຍໄດ໋. ເຈົ້າກໍສອນລູກເຈົ້າເນາະ. ຂ້ອຍສອນລູກບໍ່ຮ້າຍ ຢ່າໃຫ້ຕີ ເຂົາວ່າ. ບໍ່ມີພໍ່ ບໍ່ມີແມ່ ບໍ່ມີເອື້ອຍ ຊິຢູ່ບ້ານໃດ ຊິຢູ່ກັບປ້ານີ້ແລ້ວ. ແລ້ວເຂົາວ່າຈັ່ງໃດ? ບໍ່ມີບ່ອນຢູ່ ເຂົາວ່າ. ແລ້ວລູກເຈົ້າວ່າຈັ່ງໃດບັດນີ້? ຂ້ອຍສອນລູກ ຢ່າຜິດກັນໄດ໋ລູກເອີຍ ເຂົາວ່າ. ດີແລ້ວ ຖືກກັນໄດ໋ ຖືກຕ້ອງໄດ໋. ສົງສານເພິ່ນເດີ ສົງສານ ສົງສານ ເຂົາວ່າ ບໍ່ມີພໍ່ ບໍ່ມີແມ່. ຢ່າເວົ້າ ເຂົາວ່າ ເຈົ້າບໍ່ມີພໍ່ບໍ່ມີແມ່ ຊິຢູ່ ມັນຊິຢູ່ບ້ານໃດ ເຂົາວ່າ ກໍຢູ່ກັບປ້ານີ້ແຫຼະ. ເຂົາວ່າ ຢ່າຜິດກັນເດີຫຼານເອີຍ ຢູ່ນຳກັນນີ້ແຫຼະ. ກໍບອກເບິດ ບໍ່ມີເຄື່ອງກິນ ບໍ່ມີເຂົ້າກິນ ບໍ່ມີເຄື່ອງໃຊ້ ນຸ່ງເສື້ອໃສ່ ກໍຢູ່ນີ້ແລ້ວ. ອົດເອົາເນາະ ປ້າກໍບໍ່ມີ ຊິໄດ້ທຸກ ອົດເອົາ. ແຕ່ກ່ອນທີ່ຜ່ານມາກໍມີແຕ່ໄປຫາໜໍ່ໄມ້ໜໍ່ມັນເນາະ. ໂດຍ. ຂຸດຈິລໍ ຫົວໝໍ້ຫົວມັນ ຂາຍ ມາແລກຊື້ເຂົ້າແດ່ ເຫຼືອມາກໍໄດ້ຊື້ສົ້ງເສື້ອ ຄັນມັນບໍ່ເຫຼືອກໍຊື້ແຕ່ໄດ້ ພໍໄດ້ແຕ່ຊື້ເຂົ້າ ພີ່ນ້ອງເອີຍ. ປ້າກໍມື້ກິນມື້ບໍ່ໄດ້ກິນແລ້ວ ໃຫ້ຫຼານກິນ. ມັນບໍ່ໄດ້ຫຼາຍ ເຂົ້າກິນກໍບໍ່ມີ ອຶດ. ອາຫານກິນກໍຫາບໍ່ໄດ້. ອົດເອົາກ່ອນເດີ. ໂດຍ. ໂດຍ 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 ເນາະ ອົດເອົາ ສູ້ເອົາກ່ອນເນາະ. ທາງອັນລຸງເພິ່ນຢູ່ນາຖ້າເນາະ ທາງລຸງນີ້ເນາະ. ໂດຍ. ຢູ່ກັບລູກຢູ່ພຸ້ນເນາະ. ໂດຍ. ກ່ຽວເຂົ້າຖ້າບໍ່? ເມື່ອວານນີ້ແຫຼະ ລົງກ່ຽວ. ລູກກໍເຈັດຄົນ ລູກອັນນັ້ນ 7 ປີ ກັບລູກ 8 ປີ. ອໍ ກ່ຽວເຂົ້າ ສອງຄົນນີ້ແຫຼະ. ຄິດວ່າລູກເຈັດຄົນ ພໍ່ກໍບໍ່ໄດ້ກ່ຽວ ລູກຫາສີ່ຄົນ. ໂດຍ. ລູກ 7 ປີກັບລູກ 8 ປີກ່ຽວເຂົ້າເນາະ. ໂດຍ. ຜູ້ໜຶ່ງນັ້ນ 3 ປີ. ປະ ຫາກະມື້ນີ້ແຫຼະປະ ບໍ່ເຄີຍປະ ຈັກໄຫ້ຈັກບໍ່ໄດ້ໄຫ້ແຫຼະຢູ່ນຳ. ເຈົ້າປະແລ້ວມາຢູ່ນຳຫຼານນີ້ໄດ໋? ຢູ່ກັບພໍ່ພຸ້ນ. ເອີ ແລ້ວຢູ່ນຳຫຼານ ລູກກໍ 3 ປີ. ໂດຍ. ອັນນ່າ ປະລູກໄວ້ເນາະ ປົກກະຕິກໍບໍ່ເຄີຍປະເນາະ. ປົກກະຕິບໍ່ເຄີຍປະ. ອໍ ດ້ວຍຄວາມເປັນຫ່ວງຫຼານຢູ່ພີ້ເນາະ. ໂດຍ ບໍ່ມີໃຜຢູ່ເນາະ ນອນກັບຫຼານນີ້. ເອີ ອົດເອົາກ່ອນເດີຊະເດີ. ໂດຍ. ສູ້ໆເນາະ ສູ້ໆເດີລູກ. ໂດຍ ເດີກັນຍາເດີ. ໂດຍ. ສູ້ໆເດີລິນດາເດີ. ໂດຍ. ເອົາ ຮອບໜ້າພຸ້ນແຫຼະ ພີ່ນ້ອງກໍຊິໄດ້ພາເພິ່ນໄປຊື້ທີ່ຢູ່ທີ່ນອນໃໝ່ ຫຼືວ່າຊື້ສາດຊື້ຫຍັງເນາະພີ່ນ້ອງ ໃນຈຳນວນເງິນທີ່ເຫຼືອເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ຈົບຄລິບລົງກ່ອນແຕ່ພຽງເທົ່ານີ້ເນາະ. ອັນ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ ວ່າບ່າວຫຼ້າຊິ ອັນນ່າ ພານ້ອງໆເພິ່ນໄປຊື້ສາດເນາະ ວ່າຊິເຮັດຈັ່ງໃດຕໍ່ ກໍຕິດຕາມຕອນຕໍ່ໄປພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າ ບາຍບາຍ.